ມານນີ້ເລີຍເນາະ. ສະຕາດງ່າຍຄັນນີ້. ເຮົາລອງຟັງສຽງໜ້ອຍໜຶ່ງ ສຽງທໍ່ເດີມ ປືດ ເປີດຕົວນັ້ນເລີຍໄດ໋. ປົກກະຕິຄົນຫັ້ນຈະເປີດຕົວນີ້ນຳຫຼັງ ແຕ່ຂ້ອຍເປີດໄປເລີຍ. ສະຕາດງ່າຍໆເດ້. ສະຕາດງ່າຍເນາະ. ເບິ່ງຮອບ ຮອບຢູ່ທີ່ 1000 ພໍດີເລີຍ 1000. ຮອບຈັກຖືວ່າປົກກະຕິດີ. ຖ້າຫາກວ່າເຄື່ອງມີບັນຫາປຶບ ຮອບຈັກຕົວນີ້ມັນຈະເດ້ງຂຶ້ນໄປ, ຖ້າວ່າຕ່ຳລົງໄປມັນກະເຮັດໃຫ້ເຄື່ອງບູດ, ແຕ່ວ່າຕົວນີ້ຍັງນິ່ມໆຢູ່ເລີຍ. ລາວໆນີ້ ຟັງຮອບຈັກ ພັດລົມບໍ່ທັນໝູນພັດລົມ, ສັງເກດເບິ່ງພັດລົມ ສັງເກດເບິ່ງໃບພັດລົມ ຖືວ່າບໍ່ທັນໄດ້ໝູນເລີຍ. ໃບພັດລົມຍັງຢູ່ຫັ້ນຢູ່ ເພາະວ່າອົງສາຄວາມຮ້ອນ ອຸນຫະພູມບໍ່ທັນເຖິງມັນ ມັນກໍເລີຍວ່າບໍ່ທັນປິ່ນເນາະ. ນີ້ຈັກງຽບໆເລີຍລະ. ເອົາລອງເປີດເບິ່ງ ຟັງເບິ່ງເຄື່ອງ. ສຽງແໜ້ນໆນະ ຄັນທໍ່ເດີມເດ້ນີ້. ປ່ຽນທໍ່ນີ້ແຮງບໍ່ເວົ້າເລີຍ. ປະມານນີ້ ປະມານນີ້. ລໍ ລົມຂຶ້ນເລີຍ. ປະມານນີ້ເນາະ. ນີ້ ສຽງພັດລົມ ຮ້ອນມັນຈຶ່ງຂຶ້ນພັດລົມ ປະມານນີ້. ບາດນີ້ຈຸດຕຳໜິ ບາດນີ້ ຈຸດຕຳໜິຫຼັກໆເລີຍເນາະ ກະ ໜຶ່ງ ຜ້າປູຕົວນີ້ມັນບໍ່ລຽບ ແມ່ນບໍ່? ມັນຈະເປັນຄື້ນ ກໍມີແຕ່ໄປຫຸ້ມໃໝ່ ແລ້ວກໍໃຫ້ເຂົາເຈົ້າດັດຟອງນ້ຳໃສ່. ຂະໜາດຢາງ 190 ລາຍຍັງເຕັມໆເລີຍ ຍີ່ຫໍ້ດີອີກ ມິຊລິນເນາະ. ຕົວນີ້ເປັນຂະໜາດ 190/55 ຂອບ 17. ບາດນີ້ໂສ້ສະເຕີບາດນີ້ ໂສ້ສະເຕີຍັງສູງໆເລີຍ ຍັງສູງໆ ປະມານນີ້ເນາະ. ນີ້ກໍຈະມີແນວກັນຕົວນີ້ ຕົວນີ້ຂຶ້ນມາ ມີກັນສະບັດ. ຂໍ້ເສຍກໍຄືເວລາເຮົາຂີ່ມັນຢາກແຊ່ ເວລາເຮົາເລັ່ງມັນຈະແຊ່ກັນສະບັດນີ້ ແຕ່ເຮົາເອົາມືຈັບມັນກໍມິດຄືກັນ. ບໍ່ຮູ້ວ່າຊິແກ້ແນວໃດຕົວນີ້. ອັນຈຸດຂໍ້ເສຍຫຼັກໆເລີຍກໍຄືປະກັບຕົວນີ້ ມັນເປັນໂຕແຕ່ງເນາະ ເປັນໂຕອັນຕິງຕອງຫັ້ນນະ ເອີ້ນວ່ານະ. ເພາະວ່າໂຕເດີມມັນເກົ່າຫຼາຍແລ້ວ ເວລາມາໃສ່ສີມັນລ້ານະ ກໍເລີຍວ່າໄດ້ປ່ຽນຕົວນີ້ໃສ່. ປ່ຽນແລ້ວບາດນີ້ສາຍໄຟມັນ ຂ້ອຍລະບໍ່ຮູ້ແນວຊິຕໍ່ນະ ແຕ່ກໍຄິດວ່າຍັງຊິໄປໃຫ້ຊ່າງເຂົາຕໍ່ໃຫ້ຢູ່ ແຕ່ກໍບໍ່ຍາກ ບໍ່ເປັນບັນຫາດອກຕົວນີ້ເນາະ. ຄວາມຈິງໄຟຍັງໄດ້ໝົດໄດ໋ ເປັນແກ່ເປັນຫຍັງໄດ້ໝົດ ໄຟສັນຍານອີ່ຫຍັງ ມັນຂຶ້ນກັບເຮົາບໍ່ໄດ້ຕໍ່ຊື່ ຂ້ອຍໄດ້ຕໍ່ແຕ່ໄຟຕານີ້ ອັນນີ້ກໍໄດ້ເນາະ. ແລ້ວກະໄຟຕາທາງໜ້ານີ້ມັນລ້າວ ຂ້ອຍໄດ້ຕິດຟີມໄວ້ນະ ແຕ່ວ່າຮຸ່ງດີເດ້ ຮຸ່ງດີ ໃສ່ຕົວນີ້ນະ. ເບິ່ງວິດີໂອຕົວຢ່າງຕົວນີ້ເລີຍ. ໂດຍລວມກໍຈະປະມານນີ້ ເພາະວ່າຕົວນີ້ມັນເປັນຫຍັງ ມັນແຕກຕ່າງຈາກລຸ້ນດຽວກັນ ເພາະວ່າຂ້ອຍໄດ້ຍ້າຍເຮືອນໃໝ່ນີ້ນະ ຂຶ້ນມາເທິງເຂົາ. ປົກກະຕິແລ້ວເຮືອນໄມ້ຕົວນີ້ມັນຈະຫຍັບຢູ່ລຸ່ມພີ້ເນາະ ມັນຈະແປນຊ່ວງນີ້ຫຼາຍນະ ມັນເຮັດໃຫ້ໜ້າມັນບໍ່ດຸປານໃດ. ອັນນີ້ຫຍັບຂຶ້ນມາກໍເລີຍເອົາຊິວລຸ້ນຍາວຫັ້ນລົບລຶບຂຶ້ນໄປ ເຫັນບໍ່ ມັນຈະໂສ້ງຊິງຂຶ້ນເນາະ. ໂສມມັນກໍຢາກເອົາອອກຄ້າຍໆປີໃໝ່ໆນີ້ເນາະ. ອັນນີ້ໂດຍລວມກໍຈະປະມານນີ້ເລີຍ. ບາດນີ້ອັດຕາການກິນນ້ຳມັນ ບາດນີ້ຫຼາຍຄົນຄົງຈະຢາກຮູ້ ເພາະວ່າຜູ້ຂາຍສ່ວນຫຼາຍບໍ່ຄ່ອຍເວົ້າດອກເລື່ອງນ້ຳມັນ. ຖ້າວ່າໂຕພັນຂຶ້ນໄປ ເຮົາກໍຕ້ອງຍອມຮັບກັບແຮງຂອງມັນກັບຄ່າອັດຕາການກິນນ້ຳມັນເນາະ. ແຕ່ວ່າຄັນນີ້ນີ້ ຖ້າວ່າເຂັມມັນເຕັ້ນແບບທີ່ຂ້ອຍຂີ່ນີ້ ຍັງໄປໄດ້ອີກ 32 ກິໂລ ຫຼືວ່າ 31 ລາວໆນັ້ນ ເພາະຂ້ອຍລອງມາແລ້ວ. ຂ້ອຍໃສ່ຕຸກແລ້ວຂ້ອຍກໍຕັ້ງລອງໄປນຳເນາະ. ເຄີຍທົດສອບມາຈິງຄັນນີ້ ນ້ຳມັນເຕືອນໄປໄດ້ 30 ປາຍໂລ. ກໍຖືວ່າພຽງພໍໃຫ້ເຮົາກະກຽມນັ້ນນີ້ຢູ່ເນາະ. ອັນນີ້ກໍຖືວ່າເປັນ ແຕ່ວ່າຄັນໃຫ້ສະເລ່ຍປັດຈຸບັນນີ້ລາວໆ 14 ເຖິງ 15 ຫຼັກຕໍ່ລິດ ຖືວ່າປະຢັດເດ້ ຢູ່ທຽບໄປກັບໂຕພັນ. ຂ້ອຍເຄີຍຫຼິ້ນ 800 ຊີຊີຂອງດູຄາຕິ ຍັງລາວໆ 12 ກິໂລຕໍ່ລິດໄດ້ ໂຕນັ້ນ 800 ເດ້ ໂຕນີ້ພັນ ກໍປະມານນີ້. ອັນອື່ນກໍບໍ່ມີບັນຫາຫຍັງເດ້. ໂດຍລວມກໍຈະປະມານນີ້ລະ. ເອົາ ທີ່ເຫຼືອລະກະຕັດສິນໃຈເອົາເອງບາດນີ້ ຖືວ່າຊັດເຈນເນາະ. ສະເປັກ ເປັນສະເປັກຍີ່ປຸ່ນເລີຍໂຕນີ້ ນີ້ ຂອງແທ້ຕ້ອງມີກາ. ດອກໄຟໂຕນີ້ຮຸ່ງດີເນາະ ຢ່າລືມເບິ່ງ. ລາວໆນີ້ ທໍ່ ອັນນີ້ຈະມາຫຍັງອັນນີ້ ປະມານນີ້ໂດຍລວມ.